ຖ້າມື້ນີ້ຄົນທີ່ເຈົ້າຮັກນອກໃຈເຈົ້າ, ຂໍຢ່າງດຽວ, ຢ່າຟ້າວຖາມເຂົາວ່າເຈົ້າຍັງຮັກຂ້ອຍບໍ່? ເພາະໃນ 24 ຊົ່ວໂມງທຳອິດ, ຄຳຕອບທີ່ເຈົ້າຄວນຫາບໍ່ແມ່ນຄຳຕອບຈາກເຂົາ, ແຕ່ແມ່ນຄຳຕອບຈາກຕົວເຈົ້າເອງ. ແລະ ນີ້ຄື EP 1 7 ວັນທຳອິດຫຼັງຖືກຄົນຮັກນອກໃຈ. ຕອນທີ 1 ຢ່າຟ້າວຖາມເຂົາວ່າເຈົ້າຍັງຮັກຂ້ອຍບໍ່? ຖ້າມື້ນີ້ເຈົ້າຫາກໍຈັບໄດ້ວ່າຄົນທີ່ເຈົ້າຮັກນອກໃຈ, ຢ່າຟ້າວຖາມເຂົາວ່າເຈົ້າຍັງຮັກຂ້ອຍບໍ່? ເພາະຕອນນີ້ຄຳຖາມທີ່ສຳຄັນບໍ່ແມ່ນຄຳຖາມວ່າເຈົ້າຍັງຮັກຂ້ອຍຢູ່ບໍ່? ແຕ່ແມ່ນເຈົ້າຈະປົກປ້ອງຕົວເອງແນວໃດ? ຂ້ອຍຮູ້ວ່າໃນວິນາທີທີ່ເຈົ້າຮູ້ຄວາມຈິງ, ສິ່ງທີ່ເຈົ້າຢາກຮູ້ທີ່ສຸດອາດຈະແມ່ນ ເຂົາຍັງຮັກຂ້ອຍບໍ່? ເຂົາຍັງຢາກຢູ່ກັບຂ້ອຍບໍ່? ຫຼືວ່າຄົນທີສາມຍັງສຳຄັນກວ່າຂ້ອຍບໍ່? ແຕ່ບັນຫາຄື ໃນຕອນທີ່ໃຈເຈົ້າກຳລັງແຕກສະຫຼາຍ, ເຈົ້າອາດກຳລັງຫາຄຳຕອບຈາກຄົນທີ່ເຮັດໃຫ້ເຈົ້າເຈັບ ແລະ ຕໍ່ໃຫ້ເຂົາຕອບວ່າ ຂ້ອຍຍັງຮັກເຈົ້າ, ຄຳຕອບນັ້ນກໍຍັງບໍ່ໄດ້ບອກເຈົ້າວ່າ ເຂົາຈະຢຸດນອກໃຈເຈົ້າບໍ່? ເຂົາຈະຕັດຄວາມສຳພັນຈາກຄົນທີສາມບໍ່? ແລະ ສິ່ງທີ່ສຳຄັນທີ່ສຸດຄື ເຂົາຈະປ່ຽນພຶດຕິກຳບໍ່? ເພາະຄຳວ່າຮັກ ແລະ ການກະທຳມັນບໍ່ແມ່ນອັນດຽວກັນ. ນັ້ນຄືສິ່ງທີ່ຢາກໃຫ້ເຈົ້າເຮັດໃນ 24 ຊົ່ວໂມງທຳອິດ. ດັ່ງນັ້ນ, ຖ້າມື້ນີ້ເຈົ້າຫາກໍຮູ້ສຶກວ່າເຂົານອກໃຈ, ຢ່າຟ້າວຕັດສິນໃຈວ່າຈະຢູ່ ຫຼື ຈະໄປ. ຢ່າຟ້າວແຂ່ງກັບຄົນທີສາມ ແລະ ຢ່າຟ້າວຮັບຮອງວ່າເຂົາຍັງຮັກເຈົ້າ. ໃຫ້ເຈົ້າຢຸດກ່ອນ ແລ້ວຫາຍໃຈເລິກໆ. ຮັບຮູ້ວ່າເຈົ້າກຳລັງເຈັບ ແລະ ໃຫ້ເວລາຕົວເອງກັບມາຄິດຢ່າງມີສະຕິ. ເພາະຄົນທີ່ນອກໃຈເຈົ້າ, ເຂົາອາດຈະບອກວ່າຍັງຮັກເຈົ້າ, ແຕ່ຄຳວ່າຮັກຢ່າງດຽວບໍ່ພຽງພໍສຳລັບການສ້າງຄວາມໄວ້ໃຈກັບຄືນ. ແລະ ໃນ EP 2 ຂ້ອຍຈະບອກເຈົ້າວ່າ ໃນ 24 ຊົ່ວໂມງທຳອິດຫຼັງເຈົ້າຈັບໄດ້ວ່າຄົນຮັກນອກໃຈ, ມີສາມຢ່າງຫຍັງແດ່ທີ່ເຈົ້າບໍ່ຄວນເຮັດ. ຖ້າຈະຜ່ານເລື່ອງນີ້ຢູ່, ກົດຕິດຕາມໄວ້ ແລະ ເຮົາຄ່ອຍໆນຳກັນທີລະມື້.